ໂທ້ ອັນນີ້ລົດຜູ້ບ່າວເພິ່ນ ພີ່ນ້ອງເອີຍເນາະ. ເຄີຍ ອັນນ້ອງວ່າເມື່ອກີ້ນີ້ ເຄີຍອັນວ່າຊ້ອນຫົກຄົນພຸ້ນບໍ່? ເອີ ອັນຢູ່ນີ້ ນີ້ຜູ້ໜຶ່ງ ນີ້ຜູ້ໜຶ່ງ ນີ້. ເອົ້າ ເພາະຈັ່ງໃດ ມາລອງ ລອງເຮັດເບິ່ງຢູ່. ເອົາ ລອງເບິ່ງ ເອົາ ລອງເບິ່ງ ເອົາ ບໍ່ເຊື່ອ ຂີ່ລອງເບິ່ງ. ເອີ ເອົາ ບໍ່ເພິ່ງຜູ້ຊິຈ່ອຍໆແດ່ນີ້ ເອົາ ອັນນັ້ນພີ່ນ້ອງເອີຍ ໃຫ້ເພິ່ນ ປຶບ ປໍ ແລ່ນຂຶ້ນໄປຊັ້ນເລີຍ. ຂ້ອຍບໍ່ຍົກແພ້ໄດ໋. ຕ້ອງຄົນລະຂ້າງແບບນີ້ເນາະ. ໂອ້ ຕ້ອງນັ່ງໄປທາງໜ້າຄືກັນເນາະ. ຫຼິ້ນຜູ້ສາວຄັກເດ້ເນາະ. ເອີ ເຈົ້າເນາະ. ເຈົ້າກໍປິ່ນໄປທາງໜ້າ ຖືໄປຊີ້ບໍ່? ໂດຍ ຕາດໄປນີ້ເນາະ. ໂດຍ ເອົາ ໂອເຄ ໂອເຄ ເບິ່ງ ເບິ່ງ. ໂອ້ຍ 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 ເກີດແລ້ວຈະກາດຢູ່ເນາະ. ໂອ້ຍ ເອີຍ ໂອ້ ລະ ດຽວໆ ໂອ້ ມັນຕ້ອງໝໍຂັບເກັ່ງເດ້ນີ້ ພີ່ນ້ອງເອີຍເນາະ. ດຽວກັນນີ້ເດີນ້ອງ ດຽວກັນນີ້ເດີ. ໂອ້ ຕູ້ພໍ່ບໍ່ນະ ພີ່ນ້ອງເອີຍເນາະ. ເພິ່ນກຳລັງຍ່າງມາແຕ່ໃສເດ້? ເອົ້າ ພີ່ນ້ອງເອີຍເນາະ ຖືພ້າຖືມີດມາແຕ່ໄຮ່ ອອງສັກ ຕົວກ້ຳລຳມອງມາແລ້ວ ພີ່ນ້ອງເອີຍ ທາງນີ້. ໂອ້ຍ ສະບາຍດີພໍ່ ສະບາຍດີ. ໂອ້ຍ ນ້ອງໄດ້ຫຍັງມາກິນແລງນີ້? ບໍ່ໄດ້ກິນຫຍັງດອກ. ອໍ ພາຍຖົງຫຍັງອັນຄືໃຫຍ່ແທ້? ພາຍທີ່ ມາພີ້ ມາພີ້ ອອກມາພີ້ ອອກມາເບິ່ງມັນແຈ້ງພີ້ ມາໄວ້. ອ້າໂທ້ ພີ່ນ້ອງເອີຍເນາະ. ເອີ ໂອ້ຍ ເນາະ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນເຂົ້າແລ້ວ ຍັງຢູ່. ໄກບໍ່ໄຮ່ ໄກບໍ່ໄຮ່ເຈົ້າ? ຮະ? ເກົ່າ ເລີຍບ້ານສະກີໄປອີກບໍ່? ບໍ່ຄັບ. ເອົາລ້ຽວໄປພີ້. ເອີ ໂອ້ ພີ່ນ້ອງເອີຍເນາະ. ເອີ ເບິ່ງເສື້ອຄືຂາດຄັກແນ່ແທ້ ເສື້ອກໍໄດ້ເອົາຫຍັງມັດເອົາ ບໍ່ ເອົາອັນນີ້ມັດເອົາ ພີ່ນ້ອງເອີຍ ເສື້ອປະຕູເພິ່ນເນາະ. ອ້າໂທ້ ເບິ່ງ ເອີ ເອົາຜາຍມັດເອົາ ເອີຍ ເນາະ. ເອີ ອ້າໂທ້ ເມື່ອຍບໍ່? ໄປແຕ່ເຊົ້າພຸ້ນບໍ່? ແຕ່ເຊົ້າ ແຕ່ໄກກັນກົບ. ຫໍ່ເຂົ້າຫໍ່ນ້ຳຕຳແຈ່ວໄປ ໄດ້ຫຍັງອັນໄປກິນມື້ນີ້? ໄດ້ຫຍັງ ເອົາຫຍັງໄປກິນ? ໄປກິນຫຍັງມື້ນີ້? ກິນແຕ່ອັນນັ້ນ ຫວາຍ ຫວາຍສັງ ຫວາຍຂົມ. ໂອ້ ກິນຫວາຍຂົມ. ເອີ ໄດ້ຫຍັງເບິ່ງຢູ່ ມາຕອນແລງມີຫຍັງກິນ ເບິ່ງຢູ່. ປາຕະມອງ. ໂອ້ ມອງ ເອົາໄປໃສ່ຫຍັງມອງ? ໃສ່ປາ ມີຮອດປາ. ເອີຍ ຄົນກິນເບິດແຫຼະເນາະ ປູປາໜ້າໜຽວກໍໄດ້. ເອີຍ ຫາບນ້ຳອາບທ່າສະເພາະໄປ ເຮັດທາງເຮືອນຖ້າໄປ. ເອີ ພີ່ນ້ອງເອີຍເນາະ. ໂອ້ຍ ເຫັນນັ້ນວ່າສອນເພິ່ນໜຶ້ງເຂົ້າຖ້າໄດ້ເດ້ກີ້ນີ້. ເອີ ລູກຊາຍໜຶ້ງເຂົ້າຖ້າລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຕອນນີ້ນ້ອງເພິ່ນກຳລັງໄປເອົານ້ຳຢູ່ເນາະ ລໍນ້ອງເພິ່ນມາແປັບໜຶ່ງ ພີ່ນ້ອງເອີຍ ຊິຖາມຈາກປາກນ້ອງເພິ່ນເນາະ ວ່າເພິ່ນບໍ່ຄືນແທ້ບໍ່ ຕະໜົງຕະໜ່າງຫັ້ນນະ ພີ່ນ້ອງເອີຍເນາະ. ເປັນຫຍັງເກີດຫຍັງຂຶ້ນ ດຽວຈັ່ງວ່າກັນເນາະ ພີ່ນ້ອງ. ໄດ້ເຫັດຂາວມານຳມື້ນີ້. ໂອ້ ອອກມາເບິ່ງຢູ່ພໍ່ ຫຼາຍບໍ່? ໜ້ອຍດຽວນະລູກ. ເອີ ພໍໄດ້ກິນແລງເນາະ. ໂອ້ ເບິ່ງ ເບິ່ງ ເບິ່ງຄັບພີ່ນ້ອງ. ໂອ້ ເນາະ ມີກະດູກອັນໝູມາແກງໃສ່ນີ້ແຊບເດ້ນີ້ເນາະ. ບໍ່ ເອົາໄວ້ກິນໂລດ ເອົາໄວ້ກິນໂລດ ເຮົາບໍ່ມີໝ່ອງເຮັດ. ເອີ ເອົາແຊ່ໄວ້ ແຊ່ໄວ້ ເອົາໄວ້ກິນໂລດ. ແຊ່ໄວ້. ເອີ ແພງ ກິນບໍ່ໄດ້. ເອີ ເອົາໄວ້ກິນ ເອົາໄວ້ກິນ. ເອີ ເອົາໄວ້ຕົ້ມໃຫ້ມັນເປື່ອຍແລ້ວຊຸບເອົາເນາະ ແຊບເດ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ເນາະ. ໂອ້ ທາງລູກຊາຍເພິ່ນ ພີ່ນ້ອງເອີຍ ທາງບ່າວສອນເພິ່ນທາງນັ້ນເນາະ. ໂອ້ຍ ເອີ ກຳລັງ ໂອ້ ເອົາມາແຕ່ໃສເນາະ ບາດນີ້ເນາະ. ເຮັດ ເອີ ໂອ້ໂທ້ ພີ່ນ້ອງ ທາງບ່າວສອນເພິ່ນ ຊິແມ່ນມາແຕ່ເອົານ້ຳບໍ່ ພີ່ນ້ອງເອີຍເນາະ. ໂອ້ ລົດລາວກໍໄດ້ ໂຫດອີ່ຫຼີ ໂຫດຄັກໂຫດແນ່ເນາະ. ບໍ່ຕ້ອງໃຊ້ຄ່າຄ້ຳເລີຍນະລຸ້ນນີ້ເນາະ. ເອີ ໂທ້ ໂອ້ ຄ້ຳໄວ້ແບບນີ້ເລີຍ. ມາພີ່ນ້ອງເອີຍເນາະ ອັນນີ້ມາແຕ່ໃສນ້ອງ ນ້ຳຫຍັງອັນນີ້? ນ້ຳເຢັນ. ໂອ້ ພັກກ່ອນ ພັກກ່ອນ ປົງກ່ອນ ປົງກ່ອນ ພີ່ນ້ອງເອີຍ ຖາມໄຖ່ກ່ອນເນາະ. ເອີ ໂທ້ ຕັ້ງດີເດ້ ຄອມໄດ້ບໍ່ສອນ. ໂອ້ຍ ໄປຍູ້ເອົາຢູ່ໃສລູກ ອັນນ້ອງອັນນີ້? ໄປເອົາຢູ່ໃສກ່ອນນ້ຳນີ້? ໄປເອົາຢູ່ໂຮງຮຽນ. ໂອ້ ພີ່ນ້ອງເອີຍເນາະ ເອົາຢູ່ໂຮງຮຽນນີ້. ໄປເອົາ ເອົາຕຸກໄປຊີ້ເລີຍ ເອົາມາເຮັດຫຍັງກ່ອນນີ້ ມາກິນບໍ່? ເອີ. ໂອ້ ນ້ຳກິນລາວອັນນີ້ພີ່ນ້ອງເອີຍເນາະ ນຶກວ່ານ້ຳມັນເອົາມາໃຊ້ມາລ້າງຖ້ວຍລ້າງບ່ວງ ບໍ່ແມ່ນເນາະ ເອົາມາກິນ. ໂອ້ ນຶກວ່າເອົາໄປເອົານ້ຳມັນພີ່ນ້ອງເອີຍ ເມື່ອກີ້ນີ້ບໍ່ແມ່ນເນາະ. ເອີ ໄປສະບາຍ ຂຶ້ນເທິງເຮືອນໄປເນາະ ເອົານ້ຳ ເປັນພໍ່ຄົວອີ່ຫຼີພີ່ນ້ອງເອີຍ. ໄປເນາະ ຂຶ້ນເບິ່ງນ້ອງເພິ່ນກ່ອນ ມີໄຟຢູ່ບໍ່ ຄືມືດແທ້ນີ້? ໂອ້ຍ ເອີ ໂອ້ ອັນນີ້ກະຊາອາບນ້ຳ. ເອົາ ຈັບເບິ່ງຢູ່ ນ້ອງ ຈັບເບິ່ງຢູ່ ມັນຢາກຊິມືດໆແດ່ເດ້ພີ່ນ້ອງເອີຍເນາະ ເຫັນນ້ອງເພິ່ນຊັດແຈວຢູ່ບໍ່ເນາະ? ເອີຍ ໜຶ້ງເຂົ້າໜຶ້ງນ້ຳຮຽບຮ້ອຍແລ້ວບໍ່ນ້ອງ? ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ. ມີອີ່ຫຍັງກິນແລງມື້ນີ້? ມີນະ. ມີ. ມີເອື້ອຍໃຫ້. ເອີ ເພິ່ນແບ່ງໃຫ້ເຈົ້າຢູ່ບໍ່ ວ່ານ້ອງອອນເພິ່ນ? ແບ່ງ. ເອີ ພີ່ນ້ອງເອີຍເນາະ ເອົາ ກະປັນກັນເນາະນ້ອງເນາະ ຊ່ອຍກັນ ປັນກັນກິນ. ຍັງຫຼາຍຢູ່ບໍ່? ມີຍັງພໍໄດ້ກິນຢູ່ບໍ່? ໝົດແລ້ວ. ພີ່ນ້ອງເອີຍ ແລ້ວຊະ ເອົາສອງຫໍ່ໜຶ່ງ. ມັນຊິພໍຕົ້ມກິນຢູ່ບໍ່ສອງຫໍ່ເນາະ? ເວລາເຈົ້າໄປອາບນ້ຳ ໄປອາບຢູ່ໃສບາດນີ້? ຢູ່ຫ້ວຍ. ໂອ້ ພີ່ນ້ອງເອີຍ ບໍ່ມີນ້ຳ ກັອກນ້ຳຫຍັງແຖວໃກ້ນີ້ບໍ່ຊັ້ນ? ບໍ່ມີ. ເອົາ ອັນ ອ້າຍ ຫຍິບໄມໃສ່ເຈົ້າແດ່ ບໍ່ຄ່ອຍຍິນສຽງປານໃດເດ້ພີ່ນ້ອງເອີຍເນາະ. ເອີ ອ້າຍເນາະ ເຫັນທາງນຳຊ່ອງບ່າວບຸນເພິ່ນເມື່ອກີ້ນີ້ໜຶ້ງເຂົ້າບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໜຶ້ງເຂົ້າຖ້າພໍ່. ເຫັນຕູ້ພໍ່ເພິ່ນມາເມື່ອກີ້ນີ້ ເຫັນລາວໄດ້ອັນວ່າ ເຫັດ ໄດ້ເຫັດເນາະ. ໄດ້ເຫັດຂາວພີ່ນ້ອງເອີຍ. ໂອ້ ພໍແກງຢູ່ເດ້ ລາວກໍໄດ້ເນາະ. ພໍແຊບຢູ່ເດ້. ລາວໄປແຕ່ເຊົ້າພຸ້ນບໍ່ຕູ້ພໍ່? ແຕ່ເຊົ້າລະ. ໂອ້ ປະມານ 5 ໂມງແລ້ວລາວໄປ. ໄກບໍ່ ສວນລາວໄກບໍ່? ໄກລະ. ເອີ ເຖິງມື້ມັນບໍ່ໄດ້ກິນເຫຼົ້າ ມັນໄປຫາຄືກັນ ໄປຫາເຫັດ ໄປຫາຫຍັງ. ມື້ນີ້ແມ່ນບໍ່ໄດ້ກິນມື້ນີ້ເນາະ? ບໍ່ໄດ້ກິນ. ເອີ ປົກກະຕິພີ່ນ້ອງເອີຍ ມື້ນີ້ລາວກໍໂອເຄຢູ່ ເປັນວຽກເປັນງານເນາະ ມາແຕ່ໄຮ່ແຕ່ສວນ ໄດ້ຂອງຢູ່ຂອງກິນມາເນາະ. ເອີ ນຶກວ່າສວນໂຕໃກ້ໆນີ້ ບໍ່ແມ່ນບໍ່ຂອງເຈົ້າ? ໃກ້ໆນີ້ ສວນໄຮ່ສວນມັນ. ອໍ ໝ່ອງ ອັນນີ້ໄປສວນກ້ວຍຢູ່ພູພຸ້ນ. ໂອ້ ຍັງມີສວນກ້ວຍອີກ? ເອີ. ອໍ ໂທ້ ໄປຜູ້ດຽວ? ຜູ້ດຽວມັນ. ຢູ່ພີ້ນີ້ຊິເອີ້ນ ຊິມັກເວົ້າກັນ ຊິເວົ້າກັນແບບວ່າມັນເດ້ພີ່ນ້ອງ ເວົ້າພໍ່ເວົ້າຫຍັງນີ້ກໍຊິເອີ້ນແບບວ່າມັນເນາະ. ເອີ ເພິ່ນນີ້ ເພິ່ນອັນວ່ານິຍົມກັນເວົ້າແບບນີ້. ເອີ ທາງບ້ານພວກອ້າຍນີ້ຊິເວົ້າລາວ. ເອີ ລາວ ເອີ ຄຳແທນນາມນະພີ່ນ້ອງເນາະ. ອັນນີ້ນ້ອງເພິ່ນມັນ ກະບໍ່ຕີກັນເນາະ. ເຄີຍເອີ້ນແບບຊີ້ເນາະ. ພີ່ນ້ອງເອີຍ ໂອ້ຍ ໂທ້ ໝູ່ເມົາ ນ້ອງກໍເຮັດຫຍັງຈ້ະມື້ນີ້? ເມືອແຕ່ຕັດລຳມັນນັ້ນ ມັນຕາຍ. ໂອ້ ໄປຕັດລຳມັນມື້ນີ້. ຈ້າງບໍ່? ຄືແບບອັນ ບໍ່ ຂໍນຳລາວ. ໂອ້ ຂໍນຳຄົນແຫຼະ. ເອີ ຕັດມັນຕຽມຈະປູກ. ໂດຍ. ໂອ້ ເອີ ພີ່ນ້ອງເອີຍເນາະ. ເອົາ ກະຫ່າງຫາຍກັນດົນເຕີບເນາະ 3-4 ມື້ກັບໄປບ້ານພີ່ນ້ອງເອີຍ. ໂດຍ. ກະຫວນຄືນຂຶ້ນມາ ພວກອ້າຍກໍຫາກໍມາຮອດເມື່ອກີ້ນີ້ເນາະ. ຫາກໍຮອດພີ່ນ້ອງເອີຍ ຫາກໍຮອດ ຮອດຄ່ຳແດ່ມື້ນີ້ມາ ຍັງບໍ່ທັນໄດ້ໄປທາງໃດເລີຍ ຄ່ຳມືດແຫຼະ. ຕອນນີ້ກໍມືດຢູ່ເດ້ພີ່ນ້ອງເອີຍນີ້ເນາະ. ເບິ່ງໃນກ້ອງແລ້ວວ່າມັນຢາກແຈ້ງຢູ່ໜ້ອຍໜຶ່ງ ແຕ່ວ່າຕອນນີ້ ໂອ້ຍ ຄ່ຳແລ້ວພີ່ນ້ອງ 6 ໂມງກວ່າໆແລ້ວ. ນ້ອງເພິ່ນກໍຕຽມໂຕໄປອາບນ້ຳອາບທ່າເສີມຫຼໍ່ແລ້ວວ່າຊັ້ນເນາະ. ເອີ ລົດມີອັນດຽວນີ້ບໍ່ ລົດເຈົ້ານະ? ເອີ. ອັນນີ້ບໍ່ລົດເຈົ້າ? ເອີ. ໄປດິນໄປຫົວນຳໝູ່ນຳຄູ່ກັນໂຕນີ້ແຫຼະ. ໄປຫຼິ້ນນຳໝູ່ ໄປຫຼິ້ນລົດໝູ່. ແບບບໍ່ໄດ້ເອົາລົດຕົວເອງໄປບໍ່? ບໍ່ ບາງເທື່ອກໍໄປລົດຕົວເອງນີ້ ໄປໝົດເຈັດຄົນແລ້ວ ວ່າບໍ່ມ່ວນຂີ່. ອໍ ນັ່ງແບບນີ້ເລີຍ. ເອີ. ໂອ້ຍ ຜູ້ໜຶ່ງນັ່ງຂ້າງໜ້າ. ໃຊ່ ຢູ່ເບິ່ງໃນລົດ ເບິ່ງ ລົງມາເບິ່ງຢູ່ນອກເນາະ. ເອີ ລົງມາເບິ່ງຢູ່ ເຫັນກີ້ນີ້ພີ່ນ້ອງເອີຍ ໂອ້ ອັນຕະລາຍເດ້ລົດລາວເນາະ. ເອີ ຖືວ່າສຸດໆເລີຍພີ່ນ້ອງເອີຍ. ເອີ ໂຍກມາພີ້ລູກຫຼານ ດຽວຍັງຊິໄປອາບນ້ຳຢູ່ລະວະ. ເອີ. ຍັງຊິໄປອາບນ້ຳຢູ່ ກໍອອກມາເບິ່ງຢູ່ຫັ້ນ. ລົງມາ ລົງມາ ຢູ່ມາພີ້ເນາະ ມັນຢາກມືດເດ້ຢູ່ຫັ້ນ ພີ່ນ້ອງເອີຍເນາະ. ໂທ້ ອັນນີ້ລົດຜູ້ບ່າວເພິ່ນ ພີ່ນ້ອງເອີຍເນາະ. ເຄີຍ ອັນນ້ອງວ່າເມື່ອກີ້ນີ້ ເຄີຍອັນວ່າຊ້ອນຫົກຄົນພຸ້ນບໍ່? ອັນຢູ່ນີ້ ນີ້ຜູ້ໜຶ່ງ ນີ້ຜູ້ໜຶ່ງ ນີ້. ເອົ້າ ເພາະຈັ່ງໃດ ມາລອງ ລອງເຮັດເບິ່ງຢູ່. ເອົາ ລອງເບິ່ງ ເອົາ ລອງເບິ່ງ ເອົາ ບໍ່ເຊື່ອ ທີ່ລອງເບິ່ງ. ເອົາ ບໍ່ເພິ່ງຜູ້ຊິຈ່ອຍແດ່ນີ້ ເອົາ ອັນນັ້ນ ພີ່ນ້ອງເອີຍ ໃຫ້ເພິ່ນ ປຶບ ປໍ ແລ່ນຂຶ້ນໄປຊັ້ນເລີຍ. ຂ້ອຍບໍ່ຍອມແພ້ໄດ໋. ໂຕ ໂທ້ ແລະ ນັ່ງແບບນີ້ ສາມແລ້ວນີ້ເນາະ. ສີ່ຢູ່ນີ້ ຫ້າຢູ່ຫັ້ນ ພີ່ນ້ອງ. ໂທ້ ນັ່ງກໍຍິ້ມກັນໄດ້ ຄັກອີ່ຫຼີ ພີ່ນ້ອງເນາະ. ຄັກອີ່ຫຼີ ເຮັດ ເຮັດເນາະ ຂອງເຮັດບາດນີ້. ອັນນີ້ລົດເຈົ້າເອງບໍ່ ຫຼືວ່າລົດອັນທາງຕູ້ພໍ່ເພິ່ນອັນນີ້ເນາະ? ລົດພໍ່ເຮົາ ຊິບໍ່ນີ້? ອໍ ລົດພໍ່ເນາະ. ຈັກປີແລ້ວຢູ່ນຳນ້ອງນີ້ເນາະ ຄັນນີ້? ດົນແລ້ວ 4 ປີ 5 ປີແລ້ວ. ໃຊ້ຂົນກ້ວຍຂົນອ້ອຍເນາະ. ແຕ່ວ່າແຂງແຮງເນາະ ລົດເພິ່ນເນາະ. ບ່າວເຜິ້ງຂຶ້ນໄປນັ່ງແບບນີ້ກໍຍັງໄດ້ເດ້ ພີ່ນ້ອງເອີຍ. ນີ້ເຫັນບໍ່ 54 55 ໂລ ພີ່ນ້ອງເນາະ ບ່າວເຜິ້ງນະ. ອັນນີ້ 54 ເນາະ. ເບິ່ງໆ ດຽວບ່າວຈັນບໍ່ມີຄົນຈັບກ້ອງໃຫ້ ພີ່ນ້ອງເອີຍ. ດຽວຢາກລອງເບິ່ງເດີ ຂ້ອຍກໍໄດ້ຢາກລອງຢູ່. ດຽວເດີ ເຮົາກໍ 60 ເທົ່າໃດແລ້ວ 69 ໂລແລ້ວ. 69 ເອີຍ 59 59 ລູກເຮົາໃຫຍ່ເນາະ. ຂ້ອຍ 68 ສະແດງວ່າຂ້ອຍໜັກກວ່າໝູ່ເດ້ ສະນຳນີ້ ພີ່ນ້ອງເອີຍເນາະ. ຖ້າເຮົາເປັນ 70 ພຸ້ນບໍ່ ທາງຫຼັງຫາບໍ່ປາກຊື່. ໂອ້ ຄັກແທ້ນີ້ ພີ່ນ້ອງເອີຍເນາະ. ເບິ່ງ ໂອ້ ກິນໆ ເບິ່ງເດີ ເບິ່ງເດີ. ມາ ມາ ເຂົ້າມາ ເຂົ້າມາ. ເຮີ້ຍ ຂຶ້ນໃສ ນີ້ບໍ່? ມັນຊິບໍ່ເລີງບໍ່? ມັນຄົນລະຂ້າງ. ໄດ້ຢູ່ບໍ່? ໄດ້ຢູ່ບໍ່? ໄດ້. ມັນຕ້ອງຄົນລະຂ້າງແບບນີ້ເນາະ. ອໍ ຕ້ອງນັ່ງໄປທາງໜ້າຄືກັນເນາະ. ຫຼິ້ນຜູ້ສາວຄັກເດ້ນີ້ເນາະ. ເຈົ້າເນາະ. ເຈົ້າກໍປິ່ນໄປທາງໜ້າ. ນີ້ຜູ້ໜຶ່ງຂີ່ນີ້ ຜູ້ໜຶ່ງຂີ່ນີ້ ຜູ້ໜຶ່ງຂີ່ບ່ອນນີ້ ຜູ້ຈ່ອຍໆ ສອງຄົນເດ້. ໄດ້ຢູ່ ຢູ່ຂ້າງຫຼັງນັ້ນສອງຄົນ. ເຮົາຄົນເນາະ. ໂອ້ ເຈັດຄົນ. ເມືອບ້ານຂ້ອຍກໍເຮັດຄືຊິກໍ ແຕ່ຕີນມັນຢາກແປ ນີ້ກໍສອງແລ້ວນີ້. ຕ້ອງ ນີ້ນັ່ງບ່ອນນີ້ຜູ້ໜຶ່ງ. ນັ່ງນີ້ ເຄີຍ ໄດ້ເນາະ. ເຄີຍໄປຫຼິ້ນເສກຜູ້ສາວໄກທີ່ສຸດໄປບ້ານໃດ? ນີ້ບ້ານສະລາງນີ້. ບ້ານສະລາງ. ສະລາງພູນີ້ ກັບບ້ານແຈລ. ໄປ ອໍ ໂທ້ ຂຶ້ນພູໄດ້ຫັ້ນ ບ້ານສະລາງເນາະ. ໂອ້ ພີ່ນ້ອງເອີຍ ອັນນີ້ໝ່ອງເຕີມນ້ຳມັນນີ້ເນາະ. ແລ້ວເຕີມມັນຈົກໄວ້ນີ້ເລີຍ. ໂອ້ ປາໂທ້ ອາຍທວນລົດ ພີ່ນ້ອງເອີຍ. ລອງສັກຮອບບໍ່? ຮະ? ຖືກ້ອງໄດ້ຢູ່ເດ້ ລອງສັກຮອບບໍ່? ຖືໄປຊິບໍ່? ໂດຍ ຕາດໄປນີ້ເນາະ. ໂດຍ ເອົາ ໂອເຄ ໂອເຄ ເບິ່ງ ເບິ່ງ. ໂອ້ຍ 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 ເກີດລາຊະການຢູ່ເນາະ. ໂອ້ຍ ຕາຍຄັກບາດນີ້ ໄປໂທດແລ້ວຂ້ອຍ ໄປໂທດແລ້ວ ແລ້ວກັນແບບນີ້. ໂອ້ຍ ເກີດມາຊື້ໃໝ່ໄດ້ຕາມເບິ່ງ. ແມ່ ແມ່ສອດໃຫ້ລາວ ແມ່ສອດເຂົ້າໃຫ້ລາວແມ່. ໂອ້ຍ ພີ່ນ້ອງເອີຍເນາະ. ໂຕຜູ້ລະ 70. ເອົາມາ ເດີ ມາແລ້ວເດີເນາະ. ເຫັນບໍ່ຢູ່ບໍ່ນີ້? ເອົາ ລະວັງຢຽບມັນ ອັນກະຊາສະບູລາວໄດ໋. ໄປເລີຍ ໄປເລີຍ ໄປເລີຍ. ໄປໄດ້ຢູ່ບໍ່? ໄດ້. ມີຕາຢູ່ບໍ່? ໂອ້ ຢູ່ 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 ຄ່ອຍໆ ຄ່ອຍໆ ເອົາລອຍໆ ລົງອີກເດ້ ກ້ອງ ເອົາລອຍໆ ລົງອີກ. ໂອ້ ລະ ໂອ້ ມັນຕ້ອງໝໍຂັບເກັ່ງເດ້ນີ້ ພີ່ນ້ອງເອີຍເນາະ. ດຽວກັນນີ້ເດີນ້ອງ ດຽວກັນນີ້ເດີ. ພໍແລ້ວ ພໍແລ້ວ ບໍ່ຕ້ອງອອກທາງນີ້. ຕ້ອງລົງພ້ອມກັນເດ້ນີ້ເນາະ. ລົງບໍ່ອອກ. ໂອ້ຍ ມັນຕ້ອງລົງພ້ອມກັນພີ່ນ້ອງເນາະ. ໂອ້ ຊັ້ນບໍ່ໄດ້ອັນນີ້ ນີ້ລົງພ້ອມກັນແບບນີ້ຄາວດຽວເລີຍ. ມັນຕ້ອງລົງພ້ອມກັນ. ນ້ອງຍັງຊິໄປອາບນ້ຳຢູ່ບໍ່? ໄປອາບນ້ຳແລ້ວ. ໂອເຄ ໂອເຄ ດຽວເອົາກະຕໍ້ສະບູເຈົ້າກ່ອນພີ່ນ້ອງເອີຍເນາະ. ດຽວໃຫ້ນ້ອງເພິ່ນ ເມື່ອກີ້ນີ້ປະທານເລີຍ. ໂອ້ ເນາະ ສຽງລົດເພິ່ນພີ່ນ້ອງເອີຍ. ໄປ ຕາມບົນມາກ່ອນ ເອົາພີ້ກ່ອນ. ຍັບເລີຍລູກຫຼານ ຍັບ ຍັບ. ເອົາ ນ້ອງຊິໄປອາບນ້ຳນີ້ ຊິນັ້ນບໍ່? ຊິຍ່າງໄປບໍ່? ຍ່າງເອົາແຫຼະ. ໝົດນ້ຳມັນລົດບໍ່ມີ. ອ້າຍ ບໍ່ມີຄົນ ບໍ່ມີນ້ຳມັນລະບາດນີ້. ໄປ ອັນນີ້ເພິ່ນ ອັນມຸງ ອັນໄມ້ຈູໄພບໍ່? ເພິ່ນເອົາມາເຮັດຟືນເພິ່ນວ່າ. ເອົາ ພີ່ນ້ອງເອີຍເນາະ. ອໍ ເກືອບຂາກ້ອງຂ້ອຍປິວເມື່ອກີ້ນີ້ກໍໄດ້. ເນາະ. ຂ້ອຍສຽວສຸດແລ້ວມື້ນີ້ນະ. ເອົາມາພີ້ກ່ອນນ້ອງໜ້ອຍໜຶ່ງ ຂ້ອຍຊິຖາມເລື່ອງລາວນ້ອງກ່ອນໜ້ອຍໜຶ່ງເນາະ ເພາະວ່າເບິ່ງຈາກຊ່ອງຂອງບ່າວ ເອົາອັນ ໃສລະ ອັນຕາກ້ອງເຮົາໄປທາງໃດເບິດລະພີ່ນ້ອງເອີຍ. ມືດເດ້ ມັນຢາກມືດແດ່ເດີພີ່ນ້ອງ ຄ່ຳເລີຍເນາະ. ຢາກຊິມືດໆແດ່ໜ້ອຍໜຶ່ງເດີ ຄລິບນີ້ພີ່ນ້ອງເອີຍເນາະ. ເນາະ ຈັບແປັບໜຶ່ງພີ່ນ້ອງເອີຍ. ອັນນີ້ຕະກ້າສະບູ ອັນຜູ້ບ່າວເພິ່ນພີ່ນ້ອງເອີຍເນາະ. ຈັກປີກໍນ້ອງ ນ້ອງຈັກປີເລີຍ? ປະມານ 18 ລະ. ປະມານ 18 ປີເນາະ. 18 17. ບ່າວສອນພີ່ນ້ອງເອີຍ ມີແລ້ວບໍ່ຜູ້ແສບຜູ້ສາວຄຸຍຢູ່ຄູ່ມື້ນີ້? ມີ ມີຢູ່ ແຕ່ວ່າເຂົາບໍ່ມັກດອກ ເຮົາຈົນ. ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ບ້ານໃດນ້ອງ ໄກບໍ່? ໄກແຫຼະ ບ້ານປະລາຍ. ບ້ານປະລາຍ. ອໍ ຄືໄປດິນໄກແທ້ ຜູ້ແສບຜູ້ສາວກໍໄດ້ເນາະ ຄືບໍ່ຫາແຖວບໍ່ໃກ້ນີ້ ບໍ່ມີບໍ່? ໂອ້ ໃຜຊິມັກໄກນີ້. ເອົາ ເພິ່ນກໍ ຄະລະລົດໄປຫາເຂົາກໍຍັງບໍ່ມີ ເຮົາຊິໄປຫາ. ເອົາ ພີ່ນ້ອງເອີຍເນາະ ສູ້ໆເດີນ້ອງເດີເນາະ ສັກມື້ສັກວັນເຈົ້າອາດມີລົດມີລາງທີ່ດີກວ່ານີ້ເນາະ. ໂດຍ. ແລ້ວກໍໜ້າຕານ້ອງເພິ່ນກໍບໍ່ແມ່ນວ່າຂີ້ເລ່ຂີ້ຮ້າຍໃດພີ່ນ້ອງເອີຍເນາະ. ໂອ້ ເຂັ້ມບຶກບຶນເນາະ ຫຸ່ນລ່ຳໃຫຍ່ ປາໂທ້ ສະເປັກຂອງຫຼາຍຄູ່ຫຼາຍຄົນເດ້ນີ້ພີ່ນ້ອງເອີຍ. ພຽງແຄ່ການຢູ່ຂອງລາວເນາະ ສະພາບແວດລ້ອມຂອງລາວມັນຍັງບໍ່ເຂົ້າທີ່ເຂົ້າທາງຊື່ໆເນາະ. ຖ້າ ໂດຍ ມີຟືນມີໄຟ ເຮືອນຊານ ມີນ້ຳມີໃນສະອາດສະອ້າງນີ້ ຫຼໍ່ແຫຼະຄົນນີ້ພີ່ນ້ອງເອີຍເນາະ. ເອົາ ກະຢ້ານວ່ານ້ອງເພິ່ນຟ້າວໄປອາບນ້ຳອາບທ່າພີ່ນ້ອງເອີຍເນາະ ກະຊິເຂົ້າເລື່ອງກັນເລີຍ. ຄືເຫັນທາງຊ່ອງຂອງບ່າວບຸນວ່າ ເຈົ້າໜີ້ທີ່ເພິ່ນ ອັນວ່າອີ່ຫຍັງເກາະ ຊື້ຕາໜ່າງໄວ້ມື້ກ່ອນເນາະ. ໂດຍ. ເພິ່ນບໍ່ເອົາບໍ່ ອັນເງິນສ່ວນນັ້ນນະ ແບບວ່າເພິ່ນແນວໃດ? ເພິ່ນສົ່ງຄືນແລ້ວ ແບບວ່າຂ້ອຍຖ່າຍແລ້ວ ເຫັນຕາໜ່າງກໍຢູ່ເຮືອນເອື້ອຍແລ້ວ ບັດນີ້ກໍຢ່າລະ ບໍ່ໃຫ້ຖ່າຍແລ້ວ ເຂົາສົ່ງເງິນຄືນ. ໂອ້ ເຂົາໃຫ້ນຳເອື້ອຍແລ້ວເງິນ. ໂອ້ ແບບວ່າທາງມື້ນັ້ນນະ ທາງເຈົ້າເອົາເງິນນຳບ່າວບຸນແລ້ວ ເອົາໄປໃຫ້ເພິ່ນແລ້ວເນາະ. 1 ລ້ານບໍ່? ໂດຍ. ເພິ່ນກໍຮັບເອົາມື້ເນາະ. ແລະທີນີ້ມາບັດນີ້ ເພາະວ່າເອົາເງິນມາຄືນ. ໂດຍ. ຢາກໄດ້ຕາໜ່າງຄືນບັດນີ້. ໂດຍ. ໂອ້ຍ ພີ່ນ້ອງເອີຍ ເປັນຫຍັງເດ້ສະບາດນີ້ເນາະ ຄືວ່າຈັ່ງຊັ້ນ. ແລະຂ້ອຍກໍຮັບວ່າ ເອີຍ ບໍ່ຕ້ອງຜິດກັນດອກ ວ່າເອົາຄືນກໍເອົາຄືນດອກ. ໂອ້ ຈັກຊິເວົ້າຫຍັງຫຼາຍ ແນວໃດເຮົາກໍຜິດນຳມັນເຫັນ ເຮົາມາຂໍນຳມັນຕາໜ່າງເດ້ເຫັນ. ເຮົາກໍ ເຮົາຍອມຮັບ ເຮົາຜິດ ຂະມັງເນາະ. ຂະມັງ ຂະມັງແຫຼະ ທີນີ້ຫາໃສບໍ່ໄດ້ແລ້ວ ກໍເລີຍແລ່ນໄປຫາລາວ. ໂດຍ. ລາວກໍມີເງິນສ່ວນນີ້ໃຫ້ເນາະ. ໂດຍ. ແຕ່ທີນີ້ມັນກໍຂຶ້ນຢູ່ກັບລາວຫັ້ນແຫຼະ ວ່າຊັ້ນຊະ. ໂດຍ. ວ່າລາວຊິເອົາຄືນບໍ່ ຫຼືວ່າຊິແນວໃດກໍແລ້ວແຕ່ເພິ່ນເນາະ. ໂດຍ. ຢ່າຜິດຢ່າວ່າກັນເດີ. ໂດຍ. ເຮົາກັບເພິ່ນບໍ່ຄືນບໍ່ຫຍັງ ເຮົາກະສົ່ງຄືນເພິ່ນເນາະ ບໍ່ເປັນຫຍັງ. ໂດຍ. ເຮັດໄດ້ຊະພີ່ນ້ອງ ມັນກໍດີໃຈແລ້ວ ລາວຊ່ອຍແຕ່ 700,000. ອໍ ດີໃຈແລ້ວ. ຊະພີ່ນ້ອງເອີຍເນາະ ກະທາງຄອບຄົວເພິ່ນມື້ນັ້ນກະເພິ່ນວ່າໂອເຄຢູ່ເນາະ ມາໄຖ່ຄືນເພິ່ນກະເອົາຄືນໃຫ້ວ່າຊັ້ນ. ໂດຍ. ແຕ່ທີນີ້ເພິ່ນບໍ່ເອົາແລ້ວ ກະຈັກຊິວ່າຈັ່ງໃດແລ້ວບາດນີ້ເນາະ. ທາງບ່າວບຸນເດ້ຊະ ມີຄວາມນັ້ນໃດເນາະ? ກະເລື່ອງທີ່ວ່າພາກັນນັ່ງຄືນບໍ່ໄດ້ ທາງບຸນກະຊິຖາມທາງແມ່ເພິ່ນຕື່ມເນາະ ວ່າເພິ່ນຊິແບບໃດເນາະ ຄຳວ່າຄວາມຄິດເຫັນແບບໃດ. ຄຳວ່າແມ່ເພິ່ນວ່າຢ່າແລ້ວກະຢ່າເນາະ. ໂດຍ. ຊິສົ່ງຂໍ້ຄວາມຫາແມ່ເພິ່ນຕື່ມ. ພາລະກິດທີ່ວ່າມອບໝາຍໃຫ້ທາງລູກ ທາງລູກມອບໃຫ້ທາງບ່າວສອນ ມັນກະຍັງບໍ່ເສັດພາລະກິດໜຶ່ງເນາະ ບໍ່ສຳເລັດພາລະກິດໜຶ່ງ ເນາະ ຍັງເຫຼືອໂຕນີ້ເນາະ ອັນໂຕອື່ນແລ້ວເບິດແລ້ວບໍ່ເນາະ? ແລ້ວໝົດແລ້ວ. ທາງໜີ້ໃນວົງໃນບ້ານຈ່າຍຮຽບຮ້ອຍເນາະ? ຈ່າຍໝົດແລ້ວ. ອັນໃບຢັ້ງຢືນວ່າເພິ່ນຮັບເອົາປິ່ນປົວນີ້ ເພິ່ນເອົາໃຫ້ເຈົ້າຢູ່ບໍ່? ໃບເຊັນມອບ ບ່າວສອນບ່າວຫຍັງນະ? ໝົດຢູ່ນຳລາວນັ້ນແຫຼະ. ໝົດມອບໝົດແລ້ວ. ມອບໝົດຮຽບຮ້ອຍແລ້ວເນາະ. 2 ປີບໍ່ເພິ່ນບອກ? 2 ປີ. ອໍ ພີ່ນ້ອງເອີຍເນາະ. ເອົາ ກະແນວໃດກະນີ້ແຫຼະເນາະ ອັນຄືຊຸມເຈົ້າໄປຢ້ຽມໄປຢາມນ້ອງບ່າວສອນເພິ່ນກະ ບ່າວສອນຄຳເພິ່ນເນາະ ກະຈັກຊິວ່າແນວໃດເນາະ ພີ່ນ້ອງເນາະ. ຢ້ານວ່າເນາະ ຢ້ານບ່າວສອນເພິ່ນຝັງໃຈກັບພວກເຮົາຫັ້ນນະເນາະ ກະໃຫ້ເວົ້າວ່າຊຸມເຈົ້າເດີ. ໂດຍ. ຊຸມເຈົ້າອັນຝາກຂັງຝາກຫຍັງຫັ້ນແຫຼະ ບໍ່ໃຫ້ ໂດຍ ບໍ່ໃຫ້ເວົ້າພວກເຮົາກະຢ່າ. ໂດຍ. ເນາະ. ໂດຍ. ບໍ່ຢາກໃຫ້ເພິ່ນອັນມີຄວາມແຄ້ນຕໍ່ກັນນະ. ໂດຍ ບອກວ່າທາງບ່າວບຸນບ່າວຈັນມາຊ່ອຍເງິນ. ໂດຍ ໃຫ້ເຈົ້າມາຢູ່ນີ້ ກໍຕ້ອງເວົ້າ. ໂດຍ ມີແຕ່ວ່າເຈົ້າບອກວ່າໄປກູ້ຢືມມາ. ໂດຍ ເດີ. ໂດຍ ຈັກໜ່ອຍເພິ່ນອອກ ເພິ່ນຍັງຊິຝັງໃຈຄຽດຊຸມຂ້ອຍອີກ ຢ້ານວ່າຊຸມຂ້ອຍ ຢ້ານຫາລາວມີເຂົ້າໄວ້ ຢ້ານວ່າລາວວ່າ ໂອ້ ເນາະ ເປັນຍ້ອນພວກອ້າຍນີ້ແຫຼະ ເອົາເງິນໃຫ້ຕຳຫຼວດຕຳຫຍັງເພິ່ນ ໃຫ້ເພິ່ນຈັ່ງກັກຈັ່ງຂັງໄວ້ຫັ້ນນະ. ເນາະ ກໍຢ້ານວ່າລາວຄຽດລາວແຄ້ນເນາະ ກໍບໍ່ຕິເດ້. ບໍ່ດອກ. ເພິ່ນບຳບັດເນາະ. ໂດຍ ໃຫ້ຫາຍເຊົາຫັ້ນແຫຼະ ວ່າຊັ້ນຊະ. ມີແຕ່ວ່າຊຸມເຈົ້າຫາເງິນຫາຄຳເອງຊະເດີ. ໂດຍ ເນາະ ໄປຢ້ຽມໄປຫຍັງເພິ່ນກໍໄດ້. ເພິ່ນບອກຢູ່ບໍ່ວ່າຢ້ຽມໄດ້ບໍ່? ໄດ້. ແຕ່ມັນຢູ່ໄກເດ້ເນາະ. ໄກແຫຼະ ໃນຫຼັກ 35. ໂອ້ຍ ໄປຫຼັກ 35 ບ້ານເຮົາພຸ້ນເດ້ນີ້ ພີ່ນ້ອງເອີຍ. ຄ່າລົດຄ່າລາງໄປກັບ 4-5 ແສນ ບໍ່ໄລ່ຄ່າຢູ່ຄ່າກິນອີກເນາະ. ອ້າຍ ຊະພີ່ນ້ອງ ເອົາ ເກັບເງິນເກັບຄຳໄດ້ສາກ່ອນ ຈຶ່ງໄປຢ້ຽມເນາະ ດົນໆເທື່ອກໍໄດ້ດອກ. ໂດຍ ເພາະວ່າມອບໃຫ້ເພິ່ນນີ້ເດ້. ໂດຍ ເພິ່ນກໍບໍ່ປ່ອຍໃຫ້ຕາຍດອກ ພີ່ນ້ອງເອີຍ. ເພິ່ນກໍລ້ຽງເຂົ້າ ມີລະບຽບວິໄນ ຄືນັກຮຽນໄປຢູ່ໃນສູນນີ້ແຫຼະ. ໂດຍ ເນາະ ກັກຂັງ ຍາມນອນກໍໃຫ້ນອນ ຍາມອອກກຳລັງກາຍກໍອອກ. ເພິ່ນຊາເຫັນດອກແຕ່ເກົ່າ ພີ່ນ້ອງເອີຍເນາະ. ອ່ະ ຈັ່ງໃດກໍນ້ອງເນາະ ສູ້ໆເດີ. ມື້ແລງບໍ່ມີແນວກິນແລ້ວວ່າ ພີ່ນ້ອງ. ອາຈານຊິເອົາໝີ່ແລ້ວກັນເນາະ ເອົາໝີ່ໄວ້ຕົ້ມເດີ ພີ່ນ້ອງເດີ. ມີນະ ຫໍ່ໜຶ່ງ. ຮະ? ເຂົາມີຢູ່ຫໍ່ໜຶ່ງ. ມີຫໍ່ດຽວ. ແມ່ນ. ໂອ້ຍ ມັນຊິທົ່ວທ້ອງລາວຢູ່ບໍ່ເນາະ? ເບິ່ງເດີ ຫຸ່ນກ້າມບັກໃຫຍ່ໜຶ່ງ ພີ່ນ້ອງເອີຍ. ແປັບໜຶ່ງເນາະ ເອົາໝີ່ມາໃຫ້ເພິ່ນກ່ອນ. ມືດເລີຍ ພີ່ນ້ອງ ມືດຄັກມືດແນ່. ໂທ້ ເອົາເນາະ ໂອເຄ ຈັ່ງຊັ້ນເອົາໄປແກັດໜຶ່ງເດີນ້ອງເດີ. ໂດຍ ເອົາໄວ້ຕົ້ມກິນເນາະ. ໂດຍ ກັບພໍ່. ໂດຍ ເນາະ ຍາມວຽກຍາມງານ ສູ້ວຽກສູ້ງານຄືເກົ່າເນາະ. ເປັນກຳລັງໃຈໃຫ້ນ້ອງ. ໂດຍ ເນາະ. ເອົາ ມື້ໜ້າມື້ໃນຊິມາຢ້ຽມໃໝ່ອີກເດີ. ໂດຍ ຄ່ຳແລ້ວມື້ນີ້ເນາະ ບໍ່ເຫັນຫູເຫັນຕາກັນແລ້ວ ພີ່ນ້ອງເອີຍ. ໂດຍ ໄປຫາອາບນ້ຳອາບທ່າກ່ອນນ້ອງເອີຍເນາະ. ອ້າຍເນາະ. ເອົາ ພີ່ນ້ອງເອີຍ ນີ້ກໍເປັນສຽງຈາກປາກນ້ອງເພິ່ນເນາະ ໄລ່ ລາວກະບໍ່ໄດ້ຕິເພິ່ນວ່າຊັ້ນເນາະ ເພິ່ນບໍ່ໃຫ້ ແລ້ວກະບໍ່ເປັນຫຍັງລາວວ່າ ພີ່ນ້ອງ. ເພາະວ່າຕອນລາວຂະມັງນະ ເພິ່ນກະຍື່ນຊ່ອຍເຮົາ ລາວວ່າເນາະ. ກະນ້ອງເພິ່ນກະຄິດດີຢູ່ ພີ່ນ້ອງເອີຍເນາະ ບໍ່ໄດ້ອະຄະຕິຕໍ່ກັນ. ເພິ່ນຢາກໄດ້ຄືນ ເພິ່ນກະເອົາໃຫ້ເພິ່ນ ລາວວ່າເນາະ. ບໍ່ຢາກໃຫ້ຄຽດກັນຫັ້ນແຫຼະ ວ່າຊັ້ນຊະ. ເອົາ ນີ້ໄດ້ຊະ ພີ່ນ້ອງເນາະ ມັນຕານາງກະ ຄັນບໍ່ມີຕານາງກະຢູ່ໄປຊັ້ນແຫຼະເນາະ. ເຮືອນຊານລາວກະໄດ້ ມັນກະສະອາດສະອ້າງດີຢູ່ຄືເກົ່າຫັ້ນແຫຼະ ພີ່ນ້ອງ. ແຕ່ວ່າມັນກະເສຍສັດຈະໜ້ອຍໜຶ່ງເນາະ ບໍ່ມີສັດຈະໜ້ອຍໜຶ່ງ ກະຈັກນຳເພິ່ນເດີ ໂຕນີ້ກະໄດ້ ພີ່ນ້ອງເອີຍ. ຢາກໄດ້ເງິນເພີ່ມອີກບໍ່ ຫຼືວ່າເງິນທີ່ພວກເຮົາໄຖ່ຄືນນີ້ມັນໜ້ອຍໂພດບໍ່ ຫຼືວ່າຈັ່ງໃດເນາະ. ກະບໍ່ສືບບໍ່ຕ້າວຫາດອກ ໃຫ້ທາງບ່າວບຸນເພິ່ນເວົ້ານຳແມ່ເພິ່ນກໍແລ້ວກັນເນາະ. ຊິເປັນຈັ່ງໃດກໍຕິດຕາມເບິ່ງນຳກັນໃໝ່ອີກ. ໄປພີ່ນ້ອງ ວັນນີ້ຫາໝ່ອງຫາບ່ອນກ່ອນ ເຮົາກໍໄດ້ຄ່ຳແລ້ວເນາະ. ໄປຕໍ່ບໍ່? ໄປບ້ານນ້ອງນາງບໍ່? ໄປຊະພີ່ນ້ອງເອີຍເນາະ. ລຸຍທາງພຸ້ນຕໍ່ອີກ. ໂດຍ ໂອ້ຍ ຄ່ຳແລ້ວພີ່ນ້ອງເອີຍ ບໍ່ເຫັນຮອດໜ້າຮອດຕາແລ້ວບັດທີນີ້. ເອົາເນາະ ສຳລັບຄລິບນີ້ທາງບ່າວຈັນກໍຖ່າຍທຳໃຫ້ພີ່ນ້ອງເບິ່ງຊົມສ່ຳນີ້ກ່ອນ. ຄລິບໜ້າເຈີກັນໃໝ່ອີກເນາະພີ່ນ້ອງເນາະ. ໝ່ອງພັກໝ່ອງເຊົາ ຫາກິນນ້ຳກິນທ່າກ່ອນ. ໂອ້ຍ ສຽງແຫບເຂົ້າແຫບເຂົ້າບາດນີ້ພີ່ນ້ອງເອີຍເນາະ ແຫບມະຫາສະນີກໍບໍ່ປານ. ໂທ້.